ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດ, ແມ່ສົມຫວັງກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ຂອງແມ່ສົມຫວັງ Channel. ໂດຍມາພົບມາພໍ້ກັບແມ່ສົມຫວັງມື້ນີ້ ກໍຢູ່ບ້ານສາວໂສດອີກຄືເກົ່າເນາະ, ມາອັບເດດຄວາມຄືບໜ້າຂອງສາວໂສດໃຫ້ FC ໄດ້ເບິ່ງໄດ້ຟັງນຳກັນເນາະທຸກຄົນ ວ່າ ຫຼັງຈາກທີ່ເພິ່ນເປີດໃຈມານີ້ກໍດົນເຕີບແລ້ວເນາະ, ຢາກເກືອບເດືອນແລ້ວ. ແມ່ສົມຫວັງກໍກັບມາອັບເດດຄືນໃຫ້ FC ເບິ່ງຟັງເນາະ ວ່າຍັງວ່າງຢູ່ບໍ່ ຫຼືຈັ່ງໃດ ຫຼືວ່າບຸນອອກພັນສາ ຫຼືວ່າການອອກພັນສາຄັ້ງນີ້ເນາະ ຊິເຮັດໃຫ້ເພິ່ນມີຂ່າວດີຂຶ້ນບໍ່ ຫຼືວ່າຈັ່ງໃດເນາະທຸກຄົນ. ເຮົາກໍມາອັບເດດໃຫ້ FC ຟັງຕື່ມ. ຊິເປັນຈັ່ງໃດນັ້ນກະໄປເບິ່ງໄປຊົມນຳກັນເນາະ. ສ່ວນສາວໂສດທີ່ແມ່ສົມຫວັງຊິມາອັບເດດມື້ນີ້ ກໍເພິ່ນມີນາມວ່າ ຊື່ວ່າສາວປາຍຟ້າຫັ້ນແຫຼະເນາະທຸກຄົນເນາະ ທີ່ແມ່ສົມຫວັງເຄີຍມາຖ່າຍໃນເມື່ອກ່ອນ. ມື້ນີ້ກໍມາອັບເດດໃຫ້ເບິ່ງຄືນ. ແລ້ວກໍກ່ອນອື່ນກໍຕ້ອງກາບຂອບບຸນຂອບຄຸນ FC ທຸກໆທ່ານເນາະ ທີ່ເຂົ້າມາເບິ່ງ ກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ເນາະ. ໂດຍຂອບອົກຂອບໃຈຫຼາຍໆ. ກໍເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກໍໄປເບິ່ງໄປຊົມສາວໂສດພ້ອມໆກັນເລີຍ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກະມາອັບເດດສາວປາຍຟ້າໃຫ້ FC ຟັງເນາະ. ໂດຍ ທັງເບິ່ງທັງຟັງ ວ່າຫົວໃຈເພິ່ນທັງສີ່ຫ້ອງຍັງວ່າງຢູ່ບໍ່ ຫຼືຈັ່ງໃດ? ວ່າງຄືເກົ່າ. ຍັງວ່າງຄືເກົ່າ. ໂດຍ. ບໍ່ໄດ້ມີຄົນແຊັດຄົນຄຸຍເຂົ້າມາບໍ່? ຄືວ່າແຈ້ງເປັນວັນເປັນວັນຢູ່. ກໍມີຢູ່ ບໍ່ຫຼາຍ. ເປັນຈັ່ງໃດ ເລົ່າໃຫ້ຟັງເບິ່ງດູ. ກໍດີຢູ່ ກໍພໍໄດ້ຄຸຍໄດ້ລົມນີ້ແຫຼະ. ແຕ່ຍັງບໍ່ມີຈິງຈັງບໍ? ກະຍັງ 50-50 ຢູ່. 50-50 ຢູ່. ແມ່ນ. ເອີຍ ແລະໜຸ່ມທີ່ຄຸຍຫຼາຍ ຄຸຍກັບເພິ່ນຫຼາຍກວ່າໝູ່ນະ ເພິ່ນເປັນໜຸ່ມທາງໃດ? ກະໄທນະ ກະຄຸຍກັບທຸກຄົນປົກກະຕິນັ້ນແຫຼະ. ສອງສາມຄົນນີ້ແຫຼະ. ບາງຄົນເພິ່ນກະຫາຍໄປ ແລ້ວກະມິດ ແລ້ວກະແລ້ວ. ງຽບເລີຍເນາະ. ແມ່ນ. ອາຍຸເພິ່ນຫຼາຍຢູ່ບໍ່? ກະປະມານ 40 ກວ່າ 50 ນີ້ແຫຼະ. ເຄີຍໂທເຫັນໜ້າກັນຢູ່ບໍ່? ບໍ່ໄດ້ເຄີຍໂທ ສ່ວນຫຼາຍມີແຕ່ແຊັດເອົາ. ຍັງບໍ່ໄດ້ເປີດເຜີຍຕົວຕົນເນາະ. ແມ່ນ. ຫາກລົມດົນຢູ່ບໍ່ລະ? ໄດ້ທິດໜຶ່ງ ທິດກວ່ານີ້ແຫຼະ. ໂທມາແຕ່ລະເທື່ອນະ ເຫິງຢູ່ບໍ່? ບໍ່ເຄີຍໂທ. ມີແຕ່ແຊັດເນາະ. ແມ່ນ. ລືມ ແມ່ສົມຫວັງກໍລືມ. ຄືບໍ່ຄິດ ຄືບໍ່ແບບ ບໍ່ຄິດ ບໍ່ແບບຢາກໂທເບິ່ງໜ້າຕາກັນ? ຈັກແນວໃດ. ເຈົ້າບໍ່ຢາກເຫັນໜ້າຕາເພິ່ນບໍ່ລະ? ຢາກເຫັນຢູ່ ແຕ່ເຮົາອາຍ. ເຮົາແບບມັນເວົ້າບໍ່ຖືກ ແບບເຮັດໂຕບໍ່ຖືກເດ້ ຈັກຊິຄຸຍກັບເພິ່ນແນວໃດ. ເຈົ້າກໍບໍ່ໄດ້ເຄີຍລອງຊວນເພິ່ນລອງເບິ່ງຈັກເທື່ອບໍ່? ບໍ່ກ້າ. ເອີ ອາຍ. ຫາກຊາສຳຜັດໄດ້ໃນການຄຸຍທາງແຊັດນີ້ ຮູ້ສຶກວ່າເພິ່ນເປັນຄົນແບບໃດ? ກະດີ ນິໄສຜູ້ໃຫຍ່. ແຕ່ເພິ່ນກະຍັງແບບໃຈຮ້ອນຢູ່. ແຕ່ກະບໍ່ເປັນຫຍັງ ແຄ່ວ່າເພິ່ນເປັນຜູ້ໃຫຍ່ດີເດ້ ໃຫ້ຄຳແນະນຳໄດ້. ເພິ່ນເຮັດໄດ້ຈັ່ງວ່າເພິ່ນໃຈຮ້ອນ? ເພິ່ນແບບຢາກໄດ້ດຽວນີ້ ດຽວນີ້ ຈັ່ງຊັ້ນຈັ່ງຊີ້ຫັ້ນນະ ເຮົາກໍເລີຍຄິດວ່າເພິ່ນໃຈຮ້ອນ. ແບບເພິ່ນຢາກມາຂໍເຮົາບໍ? ແມ່ນ. ຫາກະລົມໄດ້ທິດກວ່າແລ້ວຢາກມາຂໍ ເຮົາກໍບອກ ເບິ່ງກັນໄປກ່ອນ ເດືອນສອງເດືອນ. ກະຊາຄວາມຄິດແມ່ສົມຫວັງວ່າກະບໍ່ຕິເພິ່ນແຫຼະ ເພິ່ນເຫັນຜູ້ສາວງາມນະ ເພິ່ນກໍຢາກໄດ້ ຢາກໄດ້ດຽວນີ້. ເຮົາບໍ່ໄດ້ງາມໃດ. ເອົາ ສາຍຕາເພິ່ນເນາະ ເພິ່ນວ່າເຮົາງາມ ເພິ່ນກໍຢາກໄດ້ ຢາກໄດ້ດຽວນີ້ ຈະປະມານນີ້ ປະໄວ້ເຫິງກໍຢ້ານຜູ້ບ່າວຄົນອື່ນມາແຍ່ງ ປະມານນີ້ນະ ຊາແມ່ສົມຫວັງຄິດ. ຊື່ສຽງຮຽງນາມຂອງເພິ່ນກໍຈັກເບິດຮຽບຮ້ອຍຕິ? ອາຍຸອານາມຕິ? ບໍ່ຈັກ. ບໍ່ໄດ້ຈັກ. ແຊັດຄຸຍກັນໄປແບບເພີນໆ ເລື່ອງອື່ນທຳມະດາຕິ? ແມ່ນ. ເພາະວ່າເພິ່ນບໍ່ເຄີຍບອກ ເຮົາກໍບໍ່ເຄີຍຖາມເລີຍ. ຈັງຫວັດໃດກໍບໍ່ຮູ້ອີກ. ແມ່ນ. ຢ້ານເພິ່ນວ່າ ໂອ້ຍ ຖາມຊື່ ຖາມເຮັດຫຍັງ ຈັ່ງຊັ້ນຈັ່ງຊີ້. ເພິ່ນເອີ້ນເຈົ້າວ່າແນວໃດ? ປ້າ ບາງເທື່ອກໍປ້າຍ ແລ້ວແຕ່ບາງຄົນເຂົາຮ້ອງບໍ່ຄືກັນ. ຍັງບໍ່ຮອດບໍ່ ຄັນວ່າທີ່ລັກທີ່ເລັກຍັງບໍ່ຮອດເນາະ? ກໍມີຢູ່. ບາງເທື່ອກໍເອີ້ນເນາະ. ແມ່ນ. ຮ້ອງເຮົາລະຮ້ອງໄດ້ ແຕ່ເຮົາຮ້ອງກັບນະຮ້ອງບໍ່ໄດ້ອີ່ຫຼີ. ຈັກມັນເປັນແນວໃດ ບໍ່ເຄີຍຮ້ອງໃຜທີ່ຮັກທີ່ຮັກຈັກເທື່ອ. ກໍໄດ້ເວົ້າສູ່ແມ່ຟັງຢູ່ບໍ່ວ່າມີຄົນຢາກມາຂໍຈັ່ງຊັ້ນຈັ່ງຊີ້? ກໍເວົ້າຢູ່. ແມ່ລາວກໍບອກແລ້ວແຕ່ ຈະເອົາຕອນນີ້ກໍເອົາ ຢາກເບິ່ງໄປກ່ອນກໍເບິ່ງ ແລ້ວແຕ່ການຕັດສິນໃຈຂອງເຮົາ. ສຸດແລ້ວນະເນາະ. ແມ່ນ. ເພິ່ນບໍ່ໄດ້ຢາກມາຫຼິ້ນມາຫຍັງບໍ່? ກະຢາກມາຢູ່ ເຮົາກໍບອກມາກໍມາໄດ້. ແຕ່ຕ້ອງມາຕອນເຮົາວ່າງ ແຕ່ເຮົາບໍ່ວ່າງ ເຮົາຈູງແຂນໄປກ່ຽວເຂົ້າໄດ້. ກໍຊິເມື່ອຍແລ້ວເນາະ. ເອີຍ ກໍໝາຍຄວາມວ່າຍິນດີຕ້ອນຮັບຢູ່ເນາະ ຖ້າຖືກຊ່ວງວ່າງເນາະ. ກໍບໍ່ໝາຍຄວາມວ່າປະຕິເສດທຸກຄົນເດ້. ແມ່ນ ຊ່ວງວ່າງກໍເດືອນ 1 ເດືອນ 2 ຖ້າຊິໄດ້ຢູ່ບ້ານນະ ຖ້າບໍ່ໄປຫາເຮັດວຽກ. ເພາະວ່າດຽວນີ້ເປັນລະດູການເກັບກ່ຽວເຂົ້າເນາະ. ແມ່ນ ອັນນີ້ກໍກ່ຽວມື້ນີ້ແຫຼະຢູ່ນານະ. ເລີ່ມກ່ຽວມື້ນີ້. ແມ່ນ. ເພິ່ນແລ້ວນີ້ເພິ່ນກໍຊິອອກນາທຸກຄົນ. ມື້ນີ້ເບິ່ງຊົງຄືຊິໄດ້ອອກແລ້ວ ຄືຊິໄດ້ຫາມ້ຽນເຮືອນມ້ຽນຊານ. ມ້ຽນບ່ອນນອກບ່ອນນອນ ມ້ຽນເສື້ອຜ້າ ຊັກເຄື່ອງເກັບໄວ້. ເພາະວ່າມື້ເຊົ້ານີ້ຄືເຫັນຄົນມາສົ່ງເຕັນສົ່ງຕັ່ງເນາະ. ແມ່ນ. ເພິ່ນເອົາລົງໄປໃນວັດນີ້ແຫຼະ ເອົາໄປບ່ອນໃດຫັ້ນແຫຼະ ແບບມັນມີຫຼາຍຄົນຫັ້ນນະມາເອົາ ເຮົາກໍບໍ່ໄດ້ຄ່ອຍຈື່ປານໃດ. ເພິ່ນເຊົາເດ້ເນາະ. ແມ່ນ. ຄືນນີ້ມີງານປາຍຟ້າລົງຢູ່ບໍ່? ລົງຢູ່. ເມື່ອຄືນນີ້ຢູ່ວັດບ້ານສາວປາຍຟ້າເພິ່ນຈັດງານເນາະ ລອຍກະທົງ. ມີຄູ່ລອຍກະທົງຢູ່ບໍ່? ຄົນດຽວ. ຄົນດຽວ ສອງຄົນກັບເງົາຕົວເອງເນາະ. ແມ່ນ ເຫັນແຕ່ໝູ່ແລ້ວໄປກັບຜູ້ບ່າວເຮົາ ເອີ ສູເຮັດນ້ອງໄດ້ເຫັນນີ້ນະ ມາລອຍກະທົງເດ້ ມັນບໍ່ໄດ້ໜັກນະ. ອິດສາເຂົາໄດ້ເນາະ. ແມ່ນ. ອິດສາຄົນມີຄູ່ແລ້ວ. ມີຄູ່ຍັງບໍ່ພໍ ຍັງໃຫ້ຖ່າຍຮູບໃຫ້ອີກ ໂອ້ຍ. ເຊລຟຸງເຊລຟີຕິ. ຢາມກັນອີກ. ຮູ້ຢູ່ດອກມີຄູ່ນະ. ປາຍຟ້າກໍລອຍບໍ່ມື້ຄືນ? ລອຍ. ເປັນແນວໃດກະທົງ? ກະໄປຢູ່. ໄປຢູ່ເນາະ. ບໍ່ຮູ້ຊິໄປຮອດໃສ. ໄປຫາເອົາເອງເນາະຄູ່ເນາະ. ແມ່ນ. ເອີ ກະທົງລອຍວາງເວງໄປຄົນດຽວ ປາຍຟ້າ. ເພິ່ນງັນຈົນຊອດແຈ້ງບໍ່ມື້ຄືນ? ບໍ່ຮູ້ເດ້ ເພາະວ່າທ່ຽງຄືນເຮົາກໍມາແລ້ວ 12 ໂມງນັ້ນແຫຼະ. ສ່ວນເມື່ອອີກທີກໍແຈ້ງແລ້ວຕິ. ແມ່ນ ແບັດໂທລະສັບເບິດກໍເລີຍມາ. ແບັດດັບເລີຍມາ ສາກໂທລະສັບ ບໍ່ໄດ້ຈັບໂທລະສັບ. ຫາກະຫຼິ້ນຫວ່າງເຊົ້ານີ້. ກະມ່ວນຢູ່ບໍ່? ຄົນຫຼາຍບໍ່? ມ່ວນ. ເຫັນເຂົາໄລຟ໌ສົດກໍເປັນຕາມ່ວນຢູ່ເນາະ ຄົນຫຼາຍ. ແມ່ນ. ຄືວ່າເຫັນມີເຮືອໄຟເຮືອຟິວຄັກແນ່. ມີ. ໄໝ້ເບິດເຮືອໄຟນັ້ນກໍໄດ້. ລອຍຢູ່ໜອງແນ່ເນາະ. ແມ່ນ ໜອງສາແຄມວັດ. ເກົ່າຫັ້ນ. ຄົນຂາຍກໍຫຼາຍ. ສອງສາມຮ້ານ. ວົງເທັກວົງຫຍັງກໍມີບໍ່? ມີຢູ່. ວົງຄົນຟ້ອນນະ ວົງລຳເວັງນະມີບໍ່? ມີ. ພໍ່ບ້ານນີ້ແຫຼະເອົາລົງໄປຕັ້ງ. ເພາະມັນແຈ້ງມັນຮຸ່ງເນາະ. ແມ່ນ. ວົງສຳລັບໄວລຸ້ນເຮົານະບໍ່ມີບໍ່? ບໍ່ມີ. ແບບເພງແດນເຕັ້ນຈ້າງຊື້ປີ້ເຂົາບໍ່ມີເນາະ? ບໍ່ມີ. ແຕ່ກ່ອນນະ ໂອ້ ເຄີຍເຂົ້າຢູ່ເດ້ ມັນມ່ວນຢູ່. ຖືກໃຈໄວລຸ້ນເນາະ. ແມ່ນ ຈື່ໄດ້ເຂົ້າຕັ້ງແຕ່ຕອນ 12 13 ພຸ້ນເດ້ເຂົ້ານະ. ເຂົ້າກັບໝູ່ແຫຼະເນາະ ມັກມ່ວນ. ແມ່ນແຫຼະ ເພງແດນເດ້. ໂອ້ ຄັກແຫຼະຈະ ຂີ້ຝຸ່ນໄງ່ງົມແລ້ວວະ ເຕັມຫົວ. ຍາມຝົນຂີ້ຕົມ ຍາມຮ້ອນກໍຂີ້ຝຸ່ນ. ເປັນປະມານນີ້ບ້ານເຮົາເນາະ. ແມ່ນ. ສະຫຼຸບລວມແລ້ວ ຊິໄດ້ໄປຢູ່ບໍ່ບຸນຊ່ວງເຮືອປີນີ້? ເບິ່ງການເງິນນີ້ແຫຼະ ການເງິນລົດ ສອງຢ່າງນີ້ແຫຼະ ຂາດແຄນຕອນນີ້ນະ. ບຸນຊ່ວງເຮືອນີ້ ຈາກບ້ານເຮົາໄປຫາບຸນຊ່ວງເຮືອນີ້ກໍໄກເຕີບເນາະ ເພາະວ່າຢູ່ພຸ້ນແຫຼະ ສະຫວັນນະເຂດພຸ້ນແຫຼະທຸກຄົນເອີຍ ໄປຫຼິ້ນພຸ້ນແຫຼະ ບໍ່ແຖວໃກ້ນີ້ບໍ່ມີ. ຕັ້ງແຕ່ເກີດມາເຄີຍໄປຢູ່ບໍ່? ກະໄປຢູ່ ໄປແຕ່ກັບພໍ່ກັບແມ່ຍັງນ້ອຍ. ໄປແຕ່ຄາວເຮົາຍັງນ້ອຍ. ແມ່ນ. ແຕ່ຄາວຄອບຄົວເຮົາຍັງຢູ່ຄົບເນາະ. ແມ່ນ ດຽວນີ້ເພິ່ນຄອບຄົວກໍໄປແລ້ວ ກໍເລີຍບໍ່ໄດ້ໄປ. ຂາໃຫຍ່ມານີ້ຍັງບໍ່ໄດ້ໄປຈັກເທື່ອ? ຍັງ. ອໍ ຊິໄດ້ໄປກໍບາດມີຄູ່ພຸ້ນແຫຼະເນາະ. ແມ່ນ. ປີນີ້ກໍບໍ່ແນ່ ຟັງເບິ່ງກ່ອນເນາະ. ຍັງອີກຈັກມື້ກໍບຸນ? ມື້ອື່ນມື້ສຸດທ້າຍນະ. ມື້ອື່ນບໍ່ມື້ສຸດທ້າຍນະ? ແມ່ນ. ໂອ້ຍ ຢາກໄປເດ້ເນາະ. ປາຍຟ້າຢາກໄປຢູ່ບໍ່? ຢາກໄປ. ຮະ? ຢາກໄປແຮງແນວນີ້ນະ. ຄັນໄປນີ້ຊິໄປຫຍັງ ຄວາມຄິດວ່າ? ໄປເບິ່ງເຂົາຊ່ວງເຮືອ. ໄປເບິ່ງເຂົາຊ່ວງເຮືອ. ແມ່ນ. ອັນດັບແລກ. ແມ່ນ. ອັນດັບຕໍ່ໄປ? ໄປຫາຍ່າງເລາະເບິ່ງວ່າມັນຍັງຄືເກົ່າບໍ່. ສົມມຸດວ່າຄັນມີເງິນແດ່ ຢາກຊື້ຫຍັງບາດ? ຢາກຊື້ເສື້ອ. ຢາກຊື້ເສື້ອເນາະ. ຊື້ໂສ້ງມານຸ່ງກ່ຽວເຂົ້າ. ມານຸ່ງກ່ຽວ ເພາະວ່າເປັນງານແບບນີ້ ເຄື່ອງມັນຊິຖືກແດ່ເນາະ. ແມ່ນ. ເລເດີ ເລເດີແລ້ວ. ເອີຍ ແມ່ສົມຫວັງກໍຍັງບໍ່ໄດ້ໄປ ຈັກຊິໄດ້ໄປບໍ່ໄດ້ໄປລະ. ຟັງເບິ່ງ ມີເງິນກໍຄືຊິໄດ້ໄປ ບໍ່ມີກໍຈົບຂ່າວ. ຄ່າລົດແພງບໍ່ ຢູ່ບ້ານເຮົາໄປ ມີບໍ່ໝູ່ໄປກະ? ບໍ່ມີ. ບໍ່ມີ. ໝູ່ກໍມີແຕ່ຄົນມີຜົວເບິດ. ໄປເຂົາໄປກັບຜົວເນາະ. ແມ່ນ ເຜີໆຜົວເຂົາບໍ່ໃຫ້ໄປ. ແລ້ວເຮົາຈົບຂ່າວ. ແມ່ນ. ຄັນໄປກໍມີແຕ່ໄປກັບຄອບຄົວ ກັບແມ່ກັບຫຍັງໄປວ່າຊັ້ນເນາະ. ແມ່ນ. ຟັງເບິ່ງ ປີນີ້ຍັງບໍ່ໄດ້ຖາມໝູ່. ບໍ່ມີເງິນກໍໄປໄດ້ນະ ເຕີມນ້ຳມັນລົດກໍພໍ. ໄປພໍໄດ້ເບິ່ງເປີດຫູເປີດຕາເນາະ ປີໜຶ່ງມີເທື່ອໜຶ່ງ. ແມ່ນ. ເຮົາກໍຢາກໄປເບິ່ງ ບໍ່ໄດ້ຊື້ເຄື່ອງຊື້ຂອງກໍຢ່າດອກ ພໍໄດ້ຊື້ນ້ຳດູດກອກໆອັນໜຶ່ງກໍພໍດອກ. ແມ່ນ. ພໍໄດ້ເບິ່ງອັນນັ້ນອັນນີ້ ບາງ ມື້ນີ້ບໍ່ ອັນຄົນໄທຂ້າມມາຫຼິ້ນສະຫວັນເຮົານະ ຄືວ່າມື້ນີ້ແຫຼະ. ແມ່ນແຫຼະ ແມ່ນບໍ່ບຸນປຽງ? ມື້ນີ້ບໍ່ ອັນຄົນໄທຂ້າມມາຫຼິ້ນບຸນເຮືອບ້ານເຮົານະ? ຊາວບຸນປຽງກໍໄມ່ຮູ້ເລື່ອງລາວ. ເອີຍ ມື້ນີ້ນະເປັນມື້ຊຸມເຮົານັ້ນຂ້າມໄປມຸກ ຂ້າມໄປຫຼິ້ນບຸນຊ່ວງເຮືອຢູ່ມຸກມື້ນີ້ນີ້. ຄົນໄປກໍຫຼາຍຢູ່ເດ້ ໃຜມີເງິນມີຄຳກໍດີ ໄປຫຼິ້ນໄປທ່ຽວ ຄືເຮົາຢາກໄປນີ້ແຫຼະ ແຕ່ວ່າຂີ່ເຮືອໄປກໍໄດ້ ຂີ່ລົດໄປກໍໄດ້. ມື້ອື່ນ ມື້ອື່ນນະເປັນມື້ຝັ່ງໄທມາລາວເຮົາ. ມື້ອື່ນ ມື້ອື່ນມື້ສຸດທ້າຍ ຄົນໄທມາມື້ອື່ນ. ເຮົາກະຖາມວ່າມີ FC ເພິ່ນຢາກມາຫຼິ້ນກໍມາໃນຊ່ວງງານນີ້ກໍໄດ້ ປາຍຟ້າ ບອກເພິ່ນ ປາຍຟ້າກໍໄປລັດຢູ່ພຸ້ນ. ຈັ່ງແນວໃດ? ກະຄັນ 1000 ບາດນີ້ກໍແຕກກໍກຸ້ມປາກຜູ້ໜຶ່ງເນາະ ເຫຼືອອີກ 600,000. ເອີ ຄ່າລົດກັບໄປກັບມາກໍຊິປະມານ 150,000 ນີ້ແມ່ນຈັກບໍ່? ໄປ 100 ມາ 100 ເນາະ. ແມ່ນ. ມື້ຄືນນີ້ແມ່ນໝາກກຸ້ງໄກ່ເດີພົດ. ໄດ້ຢູ່ບໍ່? ເບິດ. ເບິດ. ເອີຍເນາະ ຫຼາຍວົງບໍ່? ສາມວົງ. ຄົນຫຼິ້ນບໍ່ແມ່ນງ່າຍ. ແມ່ນ ຫຼິ້ນປົກກະຕິນີ້ບໍ່ເຄີຍໄດ້ ເຄີຍແຕ່ເສຍ. ຫາມ່ວນເນາະ. ແມ່ນ. ມັນໄດ້ຮ້ອງແລ້ວມັນມ່ວນ. ກຣີດແຫຼະເນາະ. ດັງກວ່າສຽງຕູ້ເຂົາອີກ. ລົງຟັງເທດຟັງທຳຂ້າງໃນບໍ່ຄືນນີ້ ຫຼືວ່າເພິ່ນເທດຕອນແຫ່ເລີຍບໍ່? ອັນໃນປາກເລີ ອັນທີ່ໄດ້ຍິນນະ. ແມ່ນ ແບບເພິ່ນເທດຕອນແຫ່ວຽນທຽນນະເດ້. ສາມລອບນະ. ແມ່ນ. ຢ່າວ່າຄືນັ່ງຟັງເທດບໍ່ແມ່ນເນາະ. ຟັງເທດ ຟັງເທດນະ ຟັງຢູ່ ຕອນແບບແລ້ວອັນນັ້ນແລ້ວເພິ່ນກໍເທດອີກເດ້. ວຽນສາມຮອບ. ແມ່ນ ເທດກໍມີແຕ່ແມ່ຕູ້ແມ່ໃຫຍ່ແຫຼະ ລາວນັ່ງຟັງ ເຮົາບໍ່ໄດ້ຟັງ. ເຮົາຫຼິ້ນກຸ້ງໄກ່. ລອຍກະທົງແລ້ວແມ່ນຈົບເນາະ. ແມ່ນ ລອຍກະທົງ ວຽນທຽນແລ້ວ ແລ້ວກະມາວົງກຸ້ງໄກ່. ເປັນຈັ່ງໃດ ຊິໄດ້ມີວີ່ແວວ ຊິໄດ້ໄປທຳງານຢູ່ເມືອງໄທຢູ່ບໍ່? ກະຟັງເບິ່ງແລ້ວເຂົານີ້ກະ 2-3 ເດືອນພຸ້ນລະຊິແລ້ວນີ້ກະນະ ຄົນໜ້ອຍປີນີ້. ຈັກໜ້ອຍອີ່ພໍ່ອີ່ແມ່ກໍມາກ່ຽວຢູ່ບ້ານໃຫຍ່ ກ່ຽວສອງສາມຄົນ ອ້າຍຕ້ອຍ ຈັກມື້ໃດຊິແລ້ວ. ໜ້າແຫ້ວກັງນັງກັງນັງແລ້ວເນາະ ແດດຊ້ຳ. ແນມກໍບໍ່ສຸດຈັກເທື່ອແຫຼະ ໜ້າເຮົານະ. ໄດ້ພີກຈົນສຸດກົ້ນບ້ານ. ໂອ້ຍ ນາຫຼາຍເນາະ. ແມ່ນ. ຄຳເຂົ້າງາມນັ້ນກໍຄັກຢູ່ເດ້. ກະເຂົ້າດຳນະງາມ ເຂົ້າຫວ່ານນະບໍ່ງາມປານໃດ. ບໍ່ປານໃດເນາະ. ແຕ່ບັດນີ້ອັນ ວ່າຈະຖາມຄືນ ອັນຄ່າດອງເຮົານະແພງຢູ່ບໍ່? ບໍ່ແພງ. ຄືໄດ້ຍິນເວົ້າອອກໄປຫັ້ນນະ ຈັກແສນ? ຕອນນັ້ນນະເວົ້າວ່າປະມານ 300,000 ຄຳ 2 ບາດ ງົວສອງໂຕ. ບັດນີ້ມາຖາມອີ່ແມ່ ອີ່ແມ່ລາວບອກ 250,000. ແບບເວົ້າໄປຊື່ໆເດ້ ເພື່ອຕໍ່ລອງເດ້ ມັນກໍຕ້ອງມີການຕໍ່ລອງຢູ່ແລ້ວ. ເວົ້າເພື່ອຕໍ່ເນາະ. ແມ່ນ. ກໍຕໍ່ເພື່ອຫຼຸດ 200,000 ກໍມີ. ເຮົາກໍເວົ້າເພື່ອໄວ້ເນາະ. ແມ່ນ. ເພາະວ່າຄົນລາວ ຄົນແບບເຂົາເຄີຍຕໍ່ກັນຫັ້ນນະ. ແບບ ແມ່ນແຫຼະ. ບາງຄົນເວົ້າໄປແບບ 50 ລ້ານ 30 ລ້ານ ແຕ່ງມາຢູ່ເຮືອນແດ່. ສຳລັບປາຍຟ້ານີ້ ພ້ອມທີ່ຈະໄປຢູ່ເຮືອນເພິ່ນບໍ່ ຫຼືພ້ອມມາຢູ່ເຮືອນຕົວເອງ? ຢູ່ເຮືອນເພິ່ນກໍໄດ້ ແຕ່ກໍຕ້ອງທ່ຽວມາຢາມບ້ານແດ່. ເອົາທີ່ສະດວກເນາະ. ແມ່ນ. ບັດນີ້ນີ້ 250,000 ຄຳ 2 ບາດ. ແມ່ນ. ງົວສອງໂຕ. ແມ່ນ. ກໍເວົ້າເພື່ອຕໍ່ອີກເນາະ. ແມ່ນ. ຄັນເພິ່ນເວົ້າຖືກມົກຖືກໃຈກໍວ່າກັນອີກທີໜຶ່ງເນາະ. ແມ່ນ. ອັນນີ້ຄືເວົ້າຄ່າວໆໃຫ້ຟັງ ແມ່ນລະວະ? ແມ່ນ. ຖ້າຊິແຕ່ງເມືອຢູ່ເຮືອນຜົວກໍໄດ້ ຢູ່ພີ້ກໍໄດ້ ປາຍຟ້າວ່າອີງຕາມ ແມ່ນ ອີງຕາມເບິ່ງຄວາມໝັ້ນໃຈຂອງເຮົາ ແລະ ເພິ່ນກ່ອນແຫຼະເນາະ. ແມ່ນ ແລ້ວແຕ່ເພິ່ນສະດວກ. ຢູ່ພີ້ນະມັນບໍ່ມີກິນໃດ໋. ແລ້ວກໍບໍ່ມີບ່ອນທຳງານຢູ່ພີ້ເນາະ. ແມ່ນ. ບໍ່ສະດວກປານໃດ. ບ່ອນໂຮງຈັກໂຮງງານກໍບໍ່ຫຼາຍຄືບ້ານເພິ່ນເມືອງທ່ານປານໃດເດ້. ແມ່ນ. ບ້ານເຮົານີ້ກໍໄດ້ ຢູ່ໂຮງຈັກໂຮງງານກໍມີແຕ່ຢູ່ໃນເມືອງ. ຢູ່ໃນເມືອງກໍ ບໍ່ມີດອກ. ກໍເງິນເດືອນມັນກໍຊິບໍ່ຫຼາຍຄືທາງເພິ່ນເນາະ. ແມ່ນ. ເງິນເດືອນຢູ່ພີ້ກໍມີແຕ່ 3,000 6,000 ຂອງບ້ານເພິ່ນນີ້ແຫຼະ. ຫຼາຍສຸດກໍຊິປະມານ 5,000 ເນາະ. ແມ່ນ. ຄັນວ່າຫຼາຍສຸດຢູ່ບ້ານເພິ່ນເມືອງທ່ານບັດແພງ ເປັນໝື່ນ ໝື່ນກວ່າ. ໂດຍເນາະ ກະໂອເຄ ໄປລົບກວນເວລາສາວປາຍຟ້າ ເພິ່ນກໍມາດົນເຕີບແລ້ວ ເພິ່ນກໍງ່ວງນອນແລ້ວທຸກຄົນເອີຍ. ກໍໄວ້ພໍ້ກັນໃໝ່ໃນມື້ໜ້າມື້ໃນ ຊິມາຫາໃໝ່ອີກເດີນາງເດີ. ໂດຍ ໂດຍ ສະບາຍດີ. ສະບາຍດີ. ໂດຍ ກະໂອເຄເນາະທຸກຄົນ ສຳລັບຄລິບນີ້ກະຫວັງວ່າ FC ຊິໄດ້ເບິ່ງໄດ້ຊົມເນາະທຸກຄົນ. ເປັນຈັ່ງໃດກໍເບິ່ງແມ່ນຕາມຄລິບນັ້ນແຫຼະ. ໂດຍ ກະແມ່ສມຫວັງກະມາຮອດນີ້ກະເປັນຊ່ວງຂອງທ້າຍຄລິບ ກະກາບຂອບຄຸນຂອບຄຸນ FC ທຸກໆທ່ານ ທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ຂໍໃຫ້ FC ທຸກໆທ່ານ ຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳລວຍຂຶ້ນກວ່າເກົ່າເດີເນາະ. ເຮັງໆ ລວຍໆ ເນາະ. ໂດຍ ສາທຸ. ແລ້ວກະສຳລັບຄລິບນີ້ກະ ຖ້າວ່າພາບໃດ ເນື້ອຫາໃດມັນບໍ່ສຸພາບເນາະ ແມ່ສມຫວັງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ໂດຍ ສຳລັບຄລິບນີ້ເນາະ ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ. ໄວ້ພົບພໍ້ກັນໃໝ່ໃນຄລິບໜ້າອີກເນາະທຸກຄົນ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ. ໂດຍ ບາຍບາຍ.